ເຫັນ ສ່ອງເຫັນແນວໃດ ເຫັນແນວໃດ ເຫັນມາອັນນັ້ນແລ້ວມາຕົບໝອນຕົບຫຍັງໃສ່ ເຫັນເປັນເງົາກຸມໆ ຕີໝອນປຸໆເລີຍ. ມາຫຍອກນ້ອງສາຍທອງບໍ່? ແມ່ນ. ຄືໄດ້ຍິນນ້ອງຊາຍຫຼ້າວ່າດຶງໝອນອອກຈາກຫົວບໍ່? ແມ່ນບໍ່? ປານນັ້ນພຸ້ນບໍ່? ອ້າວ ນ້ອງຊາຍ ຫຼ້າຕີໝອນປຸໆ ຊວນລຸກບໍ່ຜິດເລີຍ. ນົມບໍ່ທັນ ພວກກຳລັງຊິເຂົ້ານອນ ບັດເຮົາໄປບໍ່ເຫັນນະ. ຄືວ່າແຫຼະ ເຮືອນແຕ່ລະຫຼັງລາວໄດ້ເຂົ້າໄປເຮັດເບິດເດ້. ແມ່ນ. ລາວໄດ້ສ້າງນຳເບິດ ຜູ້ຊ່ວຍນະ. ແມ່ນ. ນັບແຕ່ເຮືອນນ້ອງໝາຍ ເຮືອນນ້ອງດາວ ເຮືອນນ້ອງຊາຍຫຼ້າ ເຮືອນນ້ອງຖ້ວຍເນາະ. ແມ່ນ. ກະເບິດຄູ່ຫຼັງເດ້ຢູ່ຫັ້ນ ລາວໄດ້ເຂົ້າໄປເຮັດ. ຕ້ອງບອກລາວນຳແຫຼະ ລາວເຮັດໄປ. ເຮືອນນ້ອງດາວ ຈິງໆແລ້ວລາວເຄີຍຢູ່. ບອກບໍ່ເຫັນລາວ ຫຼືວ່າລາວຢາກໃຫ້ ບອກບໍ່ເຫັນລາວ. ບໍ່ເຫັນກະຢ່າ ຄຳມາຫຼອກ ຕ້ອງເອີ້ນໃສ່ ຂ້ອຍກໍບໍ່ໄດ້ປະໄດ້ຖິ້ມດອກ ຂ້ອຍກໍຊິເບິ່ງ ເຫັນ ແຍງຄືເກົ່າແຫຼະ. ວ່າຢາກເຫັນນັ່ງຄຸຍກັນແບບຊີ້ນະ ຕໍ່ໜ້າ ຕໍ່ໜ້າ. ໂອ້ ບໍ່ເຫັນໄດ໋ ບໍ່ເຫັນດອກ ເຈົ້າບໍ່ເຫັນດອກ. ຊ່ຳໃດຊ່ຳໜຶ່ງແບບບໍ່ເຫັນເນາະ ຜູ້ບໍ່ຢ້ານນີ້ແຮງ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ພີ່ນ້ອງເອີຍ ບາດນີ້ ກາບສະບາຍດີເດີເນາະ ກາບສະບາຍດີ FC ທ່ານຜູ້ຊົມເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນນຳກັນເດີພີ່ນ້ອງ. ເຊິ່ງເປີດພາບຂຶ້ນມານີ້ກະຍັງຢູ່ບ້ານບ່າວຄຳຫຼ້າ ຕອນບ່າຍໆແລ້ວລະພີ່ນ້ອງເອີຍ ບ່າຍ 1 ພີ່ນ້ອງເອີຍ ຍັງບໍ່ໄດ້ກິນເຂົ້າຢູ່ຕອນນີ້ ເປັນຫວັດພີ່ນ້ອງເອີຍ ເປັນຫວັດແຮງ ສຽງເມີ ປາກສຽງກໍບໍ່ຄືເກົ່າ ຝົນຫາກະຂະຍະພີ່ນ້ອງເອີຍ. ບັດນີ້ກະບ່າວບອດກະເລີ່ມ ທາງຄອບຄົວກະເລີ່ມຄ່ອນຂ້າງດີຂຶ້ນແລ້ວລະ ທາງນ້ອງເດຍກະດີ ຊ່າງວຽງກະດີແລ້ວ ຊິໄດ້ລຸຍງານຢ່າງເຕັມທີ່ໄດ໋ບາດນີ້ພີ່ນ້ອງເອີຍ. ເມື່ອຍແຮງ ເບິດເງິນກະຫຼາຍລະພີ່ນ້ອງເອີຍ ທ່ຽວປິ່ນປົວກັນນີ້ກະໄດ້. ຫຼັງຈາກກັບມາແຕ່ມຸກກະຍັງມາປົວກັນຢູ່ໄດ໋ ຢູ່ບ້ານກະໄດ້ ບໍ່ໄດ້ແມ່ນໄດ້ດີນະ ມັນກວດຄືນຫັ້ນນະພີ່ນ້ອງ ກະຖືວ່າກິນຢາຕາມເພິ່ນວາງມາ ແລ້ວເຮົາກໍໄປກວດຢູ່ລາວເຮົາຄືນ ແລ້ວເຮົາກໍເປັນຫວັດດຽວນີ້. ໂອ້ ທີມງານເພິ່ນຈັກເຮັດຫຍັງ ກະທຶກຢູ່ທາງນັ້ນພຸ້ນ. ໄປເບິ່ງນຳກັນ. ໂອ້ຍ ຝົນມາອີກບໍ່ພີ່ນ້ອງ? ໂອ້ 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 ທ່ຽງແລ້ວຍັງບໍ່ພາກັນພັກຢູ່ບໍ່ນີ້? ລຸຍຕໍ່ ລຸຍຕໍ່ ລຸຍ ປາດໂທ້ ບໍ່ໄດ້ເຮັດຫຼາຍມື້ເດ້ ບໍ່ໄດ້ເຮັດວຽກຫຼາຍມື້ເດ້ ເຫຼືອໃຈເນາະ ເລີ່ມທີແຫຼະ ເຫຼືອໃຈເດ້ ບໍ່ໄດ້ເຮັດຫຼາຍມື້ ຕ້ອງເຮັດເຕັມທີ່ເດ້ ມື້ນີ້ມັນແດດເດ້ ບໍ່ຈົ່ມວ່າຢາກເຫັນໜ້າແດດເດ້. ແດດກໍແກ້ເສື້ອແຂ່ງເນາະ ແກ້ເສື້ອໃສ່ມັນໂລດ. ໂອ້ຍ ແດດນີ້ຮ້ອນກໍຊິບໍ່ໄຫວກັນແຫຼະ ຕີນໄກ່ໄດ໋ ແມ່ນຫຍັງໂຕນະ ເລີ່ມເຫັນປົບແລ້ວມັນຮ້ອນເດ້. ຮະ ແມ່ນຫຍັງ ແມງລາຍບໍ່? ຮະ ໄດ້ກິນຕີນໄກ່ໄດ້ມື້ນີ້ ດີໃຈບໍ່? ດີໃຈບໍ່? ແລ້ວບໍ່ລຸງມື້ນີ້? ຄາດວ່າຄຳຝົນບໍ່ມາກໍອີກກະເນາະ. ແລ້ວເດັກໆບໍ່ໄດ້ເອົາມາເບິດ ຢ້ານແລ້ວຕົວກໍ່ຢູ່ ທຳເດັກໆເອົາມາເບິດ ແລ້ວແຕ່ຕົວກໍ່ອີກລະ ດຽວນີ້ ຫ້ວຍ ຄາວດຽວແລ້ວ ເນາະ ຢ້ານແລ້ວແຕ່ຕົວກໍ່ ເນາະ ໄປໃຊ້ເບິດຈ້ະ ນ້ອງເປັດຕ້ອນ ເປັດຕ້ອນ ເປັດຕ້ອນຢູ່ນາຫັ້ນບໍ່? ແມ່ນ ໃຜສະປູກະເບື້ອງຢູ່ຫັ້ນ? ບໍ່ຕົງ ບໍ່ຕົງກໍສັກແປະ. ອໍ ງານຫຼາຍອີ່ຫຼີ ແບ່ງກັນເຮັດ ຊ່ວງນີ້ ແຕ່ປູກະເບື້ອງຢູ່ຫັ້ນ. ກຳລັງເຮັດເຮືອນທຸກຄົນນີ້ເນາະ ເດັກ ເອົາ ເດີນຂຶ້ນມາ ສະບາຍດີກັນລະ ເພື່ອເຂົາ ໂອ້ຍ ໂອ້ ນີ້ເຕັມລົດ. ເປັນຫຍັງຄຳລະ? ຫຶ? ຄືເຮັດຄືແບບບໍ່ຊື່ນບໍ່ຫວານແທ້ ສະບາຍບໍ່? ລາວອຸກໃຈ ອຸກໃຈຫຍັງຫັ້ນ? ເປັນໜີ້ກ້ອນໂຕ ກ່ຽວເຂົ້າ ຮະ? ໄປກ່ຽວເຂົ້າບ່າວວຽງວ່າ ສາມມື້ ມາຊື້ບລັອກ ມາຊື້ບລັອກ. ເອີ ໄປໂລດແຫຼະ ບັດເຂົ້າ ສາມມື້ໜຶ່ງໄດ໋. ສາມມື້ກໍຂ້ອຍກໍໄລ່ຕາມເງິນນັ້ນແຫຼະ ສາມມື້ກໍ 450,000 ວັນລະ 150,000. ເອີ ຄື 500,000. ຂ້ອຍກໍຊິໄປຄືກັນ ຄັນຜູ້ຈ້າງມື້ 500,000 ຢ່າຖ່າຍຄລິບ ຢ່າໄດ້ຖ່າຍ ຢ່າໄດ້ຖ່າຍຄລິບນີ້ໄດ໋. ບໍ່ວ່າຈ້າງບໍ່? ໃຜຊິຢາກ ຍອມ ບໍ່ ບໍ່ ຍອມ ຍອມ. ເອົ້າ ແມ່ນຫຍັງຂຽວນະ? ກາບໝາກກໍຫີນ. ໃຜເອົາມາ? ກິນແຕ່ກົກນີ້ເດ້. ເຈົ້າໄປຖາມບໍ່? ຂ້ອຍບອກໃຫ້ໄປຖາມມື້ນັ້ນວ່າເຂົາຍັງກອດ. ເອີ ຮະ? ຂ້ອຍໄປຖາມເບິດແລ້ວ. ເອີ ປະໄວ້ຫັ້ນແລ້ວ ຄັນຍັງກໍບັດເມືອພຸ້ນ ຂ້ອຍຊິບໍ່ໄດ້ເອົາດຽວນີ້. ເອີ ຈະເມືອຄືມື້ນັ້ນລືມອີກໄດ໋. ເອີ ບໍ່ລືມດອກບາດນີ້ນະ. ມື້ນັ້ນຂອງແນວຂ້ອຍບໍ່ເຫັນເຈົ້າໄປຖາມເນາະ. ຍັງ ກໍໝາກກໍວ່າຊື້ເມືອໃຫ້ເມຍກິນ. ຂ້ອຍຊື້ມາສອງຖົງ. ລາວມາຂາຍມື້ນັ້ນທີ່ຫາໂພດ ແຕ່ນ້ອງກໍບໍ່ມີເງິນເອົາໄວ້ໃຫ້. ເພິ່ນທັບຫັ້ນໄດ໋. ບາດນີ້ລະມັນເບິດແລ້ວເນາະ. ຊື້ໄວ້ຍັງສອງຖົງ. ໂອ້ ແຕ່ຖົງ ໜຶ້ງເຂົ້າຕອນທ່ຽງຫຼາຍຕິບອີ່ຫຼີນີ້. ສະບາຍດີທຸກຄົນເນາະ. ສະບາຍດີ. ມາຕໍ່ກັນອີກ ເລີ່ມຊາກິນເຂົ້າທ່ຽງ. ສະບາຍດີເດີເບິດທຸກຄົນເດີ. ໂດຍ ຈັກຊິໄປທາງໃດ? ສະບາຍດີ. ນັ່ງຢູ່ເບິ່ງເກົ່າຫັ້ນແຫຼະ ບໍ່ຈັກຊິໄປທາງໃດກະ. ເມຍອ້າຍກຶດ ເບິ່ງ ສະບາຍດີເດີ ເມຍອ້າຍກຶດ. ໂດຍ ສະບາຍ ເມຍອ້າຍກຶດ ຊື່ລາວເດ້ຊັ້ນນະ. ຊື່ກຶດ ຕັ້ງຊື່ໃຫ້ລາວໃໝ່ ຕັ້ງຊື່ໃຫ້ຜົວລາວໃໝ່. ບໍ່ຮູ້ຊື່ລາວເດ້ ລາວພັດກຶດເນາະ. ຊື່ຄູນ. ສະບາຍດີເດີ. ຊື່ລາວຊື່ຄູນບໍ່? ໂດຍ. ອໍ ປ້າລຸງທີ່ຮັກແພງ ໂຢ້ ຄັບ ຄືສິດປັນສຸກ ພີ່ນ້ອງເອີຍເນາະ. ນີ້ກໍເປັນເມຍຂອງອ້າຍເພິ່ນ ມາຢູ່ແຕ່ງກິນຊ່ອຍ. ຕຳບັກຫຸ່ງນຳບໍ່ມື້ນີ້? ໂດຍ. ຕຳບັກຫຸ່ງພ້ອມປີ້ງໄກ່ ປີ້ງໄກ່ກໍແບ່ງອັນນັ້ນກັນເດີ ເຮັດຜັກອັນນັ້ນແລ້ວກໍ ຜັກໆ ກໍແບ່ງກັນກິນ ສາມໂຕ ຫຼາຍຢູ່ດອກເນາະ. ອີ່ມຢູ່ ຫຼາຍຄົນຢູ່ ຊ່າງກໍສອງຄົນໜຶ່ງມາບັດນີ້. ແຖວລະ 10 ແຖວລະ 100 ເອີ ປູ່. ເທົ່າໃດແລ້ວຢືມລາວ? ຫາກໍມາແຖວໜຶ່ງ 20 ກ້ອນ. ບໍ່ເບິດແຖວນະ. ບອກລາວນຳ ບອກເຈົ້າຂອງລາວນຳ. ແຖວລະ 100. 3,000 ກ້ອນ ແລ້ວລາວແຖມ 20 ກ້ອນ. ບໍ່ຮອດ. ຮະ? ເຈັດກ້ອນ. ມີແຕ່ວ່າຢືມ ເພາະວ່າຢືມເບິດຈັກກ້ອນແຫຼະ. ຊື້ນຳໃສ? ຊື້ນຳບ້ານນີ້ບໍ່? ຊື້ນຳບ້ານ. ອໍ. ໂອ້ ນັບໄວ້ ມັນກໍຫີນໃຫຍ່ແທ້. ນັບໄວ້ ເພາະວ່າ ເຂົາເຂົ້າມາຢູ່ເນາະ ສົມມຸດວ່ານັ້ນລົດໄຖເນາະ ສົມມຸດວ່າເຂົາແກ່ໃສ່ລົດໄຖບໍ່? ລາວບັນທຸກໃສ່ລົດໃຫຍ່ມາ ແລ້ວລາວເອົາມາທີ່ລົດໄຖ. ອໍ. ລົດນັ້ນ ລົດຮອນໄດ. ເຂົາເຂົ້າມາຢູ່ດອກ ສົມມຸດວ່າເຮົາຊິຊື້ກໍ ຄຳວ່າລົດເອື້ອຍວຽດນະ ລາວບໍ່ມາຢູ່ແລ້ວ ເຂົ້າບໍ່ໄດ້. ມັນເຂົ້າບໍ່ໄດ້ ແຕ່ບ້ານພຸ້ນລາວບໍ່ກ້າເຂົ້າ. ເອີ ເຮົາຊື້ນຳບ້ານນີ້ບໍ່? ໂດຍ ຊື້ນຳບ້ານ. ມີກໍໃນບ້ານ ເພິ່ນກໍອອກເອົາຢູ່ພຸ້ນ ບໍ່ແມ່ນ ອອກເອົາກໍເຂົາຮັບສົ່ງຮອດພີ້ໄດ໋ ເຮົາບໍ່ໄດ້ໄປແກ່ເອົາເອງ ບໍ່ແມ່ນບໍ່? ເອີ ຈັ່ງວ່ານີ້ແຫຼະ ເພິ່ນກໍໄດ້. ອັນນີ້ ເຂົາມີລົດໄຖເດ້ ຄົນນຳບ້ານເນາະ. ອັນນີ້ເວລາຢືມລາວນັ້ນ ແຕ່ວ່າເຮົາຢືມເປັນດິນບລັອກ ເຮົາໃຊ້ເປັນດິນບລັອກກໍດີທີ່ສຸດ ເພາະວ່າເປັນເງິນ ບັດຊິເອົາເງິນໃຫ້ລາວ ບັດຕອນເວລານີ້ ບັດລາວໄປຊື້ ລາວຊິເຮັດເຮືອນ ບັດຍາມມັນຂຶ້ນ ລາວແຫຼະຊິຫຼຸບ. ມີແຕ່ເຮົາໃຊ້ໃຫ້ລາວເປັນດິນບລັອກ. ແມ່ນ ບລັອກເນາະ. ເຮົາຢືມເປັນບລັອກກໍໃຊ້ເປັນບລັອກ ເອົາແບບໃດກໍໃຊ້ແບບນັ້ນ. ນັ້ນແຫຼະ ຄຳຫຼ້າຈັ່ງໃຫ້ປະມານນັ້ນເນາະ. ຄຳຫຼ້າໃຫ້ບໍ່? ເອົ້າ ລຸງແກ້ວວ່າຄຳຫຼ້າໃຫ້ ບອກໃຫ້ໄປຢືມບລັອກ. ບໍ່ເບິດວ່າ 300 ກ້ອນກໍຕົກຢູ່ລ້ານຫ້າ ໄປກ່ຽວເຂົ້າກໍມື້ລະ 150,000 ຫຼາຍມື້ເຕີບ. ມື້ 150,000 10 ມື້ກໍ 500,000. 10 ມື້ ພໍດີເດືອນໜຶ່ງພໍດີ. ບັດກ່ຽວເຂົ້າບໍ່ຮອດເດືອນໄປຈັກ ບໍ່ຮອດ ເອົາແລ້ວກ່ອນ. ກໍມື້ນີ້ເຂົາກ່ຽວນັ້ນ ສ່ວນຫຼາຍເຂົາບໍ່ຄ່ອຍກ່ຽວດອກເປັນວັນ ເຂົາເອົາເປັນຜ່ອນເນາະ ເຈົ້າກ່ຽວໄວເຈົ້າກໍໄດ້ຫຼາຍ ວັນເດ້ ເຈົ້າຕື່ນແຕ່ເຊົ້າເຈົ້າກໍໄດ້ຫຼາຍ ວັນໄດ້ຢູ່. ກ່ຽວກາງຄືນ ໄປບ້ານບ່າວວຽງ ກ່ຽວກາງຄືນກໍໄດ້ເນາະ. ມັນອັນນັ້ນໄດ໋ ຄັນເຈົ້າເຮັດຫຼາຍເຈົ້າກໍໄດ້ຫຼາຍ. ບ້ານເຮົານີ້ເປັນວັນນີ້ເຂົາບໍ່ຢາກກ່ຽວ ບ້ານເຮົາ. ຜ່ອນໜຶ່ງຈັກກຳຢູ່? ຫ້າກຳ. ໂອ້ ຊ່ຳຊິເອົາແລ້ວແຫຼະ ເຂົາໃຫ້ຊ່ຳຊິເອົາບ່າວວຽງ. ເອີ ໄປໂລດແຫຼະ ທີ່ແຕ່ວ່າເຂົາຫາຄົນງານຍາກອີກ ມັນບໍ່ຢາກມີຄົນ ໃຜກໍຢາກກ່ຽວ. ໂອ້ ໝົດ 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 ຊິຂຶ້ນຄໍເຈົ້າເລີຍລຸງ. ແຕ່ດຽວແບບບໍ່ໄດ້ກ່ຽວເຂົ້າຈັກເທື່ອ. ເຄີຍແຫຼະ ເຄີຍຢູ່ ຄາວຍັງນ້ອຍກະ ເຂົາເວົ້າວ່າຫຼຸບ ຈາກເຂົາເປັນນັກຮຽນ. ບໍ່ຫຼຸບດອກ ມັນໄດ້ຫຼາຍເດ້ ເຮົາຊາ ເຮົາຜູ້ເຮົາເຄີຍຈ້າງນັ້ນ ນາເບິດທົ່ງກັບຈ້າງເປັນວັນນີ້ ເປັນວັນນີ້ເບິດຫຼາຍກວ່າ. ບໍ່ ຄັນເຮົາຈ້າງໄປຊັ້ນນະ ນາເຮົານີ້ຢ່າງເບິດຫັ້ນກໍປະມານ 3 ລ້ານ. ແລ້ວໄວບໍ່? ຈ້າງ ແລ້ວໄວອີກ 2 ມື້ ກ່ຽວເຂົ້າແລ້ວເບິດທົ່ງ ກ່ຽວເປັນຜ່ອນ. ວັດຈື່ໆເດີ ຈ້າງເປັນ ຈ້າງເປັນວັນນີ້ ຊ່ຳເຈົ້າຊິຈ້າງຫຼາຍເພື່ອຊິນັ້ນ ແລ້ວໄຮ່ນີ້ເຂົາກໍຫາກິນນ້ຳກິນຫຍັງ ເຂົາເມື່ອຍ ເຈົ້າຊິບອກເຂົາກໍບອກບໍ່ໄດ້ແລ້ວເນາະ ເຮັດຫຼາຍວັນ ຂ້ອຍກໍກ່ຽວເອົາຄືກັນ ງານເໝົາເລີຍ ແຕ່ສີ່ຕິບເລີຍໜຶ່ງເຂົ້ານະ ເຂົາລົງໃຫ້ໃຜໃຫ້ມັນເລີຍ ບໍ່ ພຽງເຂົາ ເຂົາບໍ່ໄດ້ລົງນຳກັນອີກ ງານເໝົາ ມັດໜຶ່ງ 3000 ຈົນຕັ້ງບໍ່ຢູ່ ແມ່ນ ເຮົາໃຫ້ໃຜໃຫ້ມັນ ແລ້ວກໍບັດນັບປ່ອນເຂົ້າເຮົາກໍນັບງ່າຍ ມັດກ້າເຂົາ ມັນບໍ່ປົນຂອງກັນເດ້ຊະ ເຮັດໄດ້ກໍບໍ່ໄຫວດອກ ກ່ຽວເຂົ້າ ແດດຊະ ໂອ້ ຍາມກ່ຽວໃຄແນ່ ມັນພັດ ແດດມັນບໍ່ລົມເດ້ເນາະ ພັດລົມໜາວໄດ໋ ຍາມ ຍາມກ່ຽວໃຄແນ່ ດຽວນີ້ມັນ ໄດ້ຢູ່ ມັດກໍມັດໃສ່ລົດປັ່ນ ມັນບໍ່ຄັນປານໃດ ເປັນລົມຕ່ອຍ ມັນບໍ່ເມື່ອຍປານໃດ ວ່າເມົາກ່ຽວເຂົ້າເປັນລົມຕ່ອຍໄດ້ບັດ ເຮົາມັດ ເຮົາກໍຄຳຢາກມັດ ເຮົາກໍມັດໄດ້ ແລ້ວໄວໄດ້ຍາມກ່ຽວ ສາມມື້ ມື້ທີສີ່ທີຫ້ານີ້ແມ່ນປັ່ນແລ້ວ ແມ່ນແລ້ວໄປເລີຍ ໃສ່ນ້ຳຕານນະຍະ ມັນຊ້າແຕ່ຍາມລຳໄປຊື່ດອກ ເຮັດນາ ຊ້າແຕ່ຍາມດຳ ຍາມກ່ຽວ ຍາມກ່ຽວລະໄວບໍ່ ໄວ ຍາມມັນນັ້ນນະ ກ່ຽວ ກ່ຽວໄປນຳຕົວໃດໄວ ໂອ້ ກ່ຽວໄດ້ໄວ ເຮັດເຂົ້າງາມ ຮ້ອຍເຂົ້າງາມນີ້ຊ້າໄດ້ກ່ຽວ ໂອ້ຍ ກ່ຽວເຂົ້າບໍ່ໄດ້ຕີກັນນີ້ ມັນໄດ້ຫຼາຍມັດ ເຂົ້າງາມ ເຈົ້າມັດມື້ໜຶ່ງບໍ່ໄດ້ໃຫ້ດອກ ມັດກໍບໍ່ໄດ້ຫຼາຍດອກ ຄຳເຮົາກ່ຽວອີກມັດ ມັດອີກ ເຂົ້ານາພວກເຮົານີ້ ໂອ້ໂຫ ກ່ຽວໄວກ່ຽວແລ້ວ ເຂົ້ານາແບບຕຶບໆນີ້ ມື້ໜຶ່ງອີ່ແມ່ຈັກໄຮ່ແລ້ວ ໄດ້ບໍ່ສັກເຄິ່ງໄຮ່ ເຂົ້າງາມຫວາ ຕາມເຂົ້າ ກ່ຽວເຂົ້າລົ້ມເດ້ ໂອ້ ເຂົ້າລົ້ມ ເວົ້າແນວນັ້ນ ໄປກັນຢູ່ ໂອ້ ເວົ້າໄດ້ນະ ແກວ່ງຫົວ ເຈົ້າເຂົ້າໄວ ໄວຢູ່ ໄວ ຕ້ອງໃສ່ຈອກບໍ່ ກ່ຽວບໍ່ເຫິງຄືຍາມດຳ ກ່ຽວເຂົ້າລົ້ມ ໂອ້ຍ ມັນບໍ່ທັນໄດ້ລົ້ມດຽວນີ້ ມັນມີແຕ່ເຂົ້າພັນເຕ້ຍເບິດ ຄູ່ມື້ນີ້ເນາະ ຫາກເອົາມາ 20 ກ້ອນ ກິໂລ ບໍ່ເອົາແລ້ວເຂົ້າພັນສູງ ມັນບອກ ເຂົ້າຂີ້ງໍ້ ຈັກກິໂລ ໄປໃຊ້ມາກິນນະ ເຂົາເຈົ້າໄປເກັບ 1011 ກະເຕ້ຍ 1011 ກະບໍ່ໄດ້ສູງເນາະ ບໍ່ໄດ້ສູງ ບໍ່ລົ້ມນະ ມືດມາແລ້ວ ມືດມາແລ້ວ ຫັກ ຖ້ວມເນາະ ທາງເຂົ້າອັນບ່ອນນັ້ນ ຖ້ວມ ອັນອີ່ຫຍັງເກາະ ບ່ອນເຂົາເທນະ ບ່ອນ ແມ່ນ ມັນ ບ່ອນເຂົາເທຄອນກຣີດນະ ຖ້ວມຄືເປັນໜອງສະເລີຍ ມັນຢາກບົກແດ່ແລ້ວຫັ້ນ ຄັນວ່າບໍ່ເທນະ ລົດໃຫຍ່ຖ້ວມໄດ້ຫະ ລົດໃຫຍ່ຂ້ອຍ ລົດໃຫຍ່ພຽງໃນປະຕູ ພຽງຈັກມັນນະ ມັນຕ່ຳໆໜຶ່ງແມ່ນບໍ່ ຕະກີ້ຢູ່ຫັ້ນ ມັນຊິຕ່ຳກວ່າຄັນນາອີກເດ້ຫະ ເບິ່ງຫະ ຕ່ຳກວ່າຄັນນາແຫຼະ ຂ້ອຍມາເກືອບວິ ບໍ່ວຽງ ເອົາໄມ້ຂ້ອຍມາ ເສກໄປນະ ເອົາໄມ້ໃຫ້ບ່າວອອດ ມັນລົງຂ້າງເລີຍ ນັ້ນລົດຈົມລົງເລີຍ ແມ່ນ ເກືອບຜິດເລນ ເອົາແນ່ກາງແລ້ວມັນອອກແຄມ ໄປໃສກັນລະ ຢ່າມັນກະເສກ ໂອ້ ລົມຫຼາຍເຂົ້າບ້ານນີ້ ບໍ່ຄືບ້ານອື່ນ ມີແຕ່ລົມ ກາງບ້ານກໍລົມ ຕອນນີ້ບ່າວບອດກັງວົນແທ້ເດ້ ກັງວົນວ່າ ກັງວົນຢ້ານຝົນຕົກ ແລ້ວແນມສົງຂາ ຢ້ານນ້ຳຂຶ້ນເນາະ ຄັນເຮົາອອກເມືອທາງນີ້ບໍ່ໄດ້ບໍ່ ລົດຈັກ ແຮງຫ້ວຍ ໄດ້ ແຮງຫ້ວຍໃຫຍ່ແຮງ ຕູມ ໄປໄຕ່ຄົວນັ້ນນະ ໄຕ່ຄົວເປັນແຜ່ນດຽວອະ ວ່າເຂົາເຮັດຄັກໄດ໋ດຽວນີ້ ເຂົາເຮັດຄັກໄດ໋ດຽວ ເຂົາປູເຕັມເບິດໜ້າຊົນລະປະທານນະ ແມ່ນບໍ່ ຂີ່ໄດ້ ບໍ່ເກີນສອງແຜ່ນ ໂອ້ຍ ຈົນພີ້ນະ ນີ້ຊ້ຳລັອກນີ້ລົງ ຈົນຫ້ອງບັກໃຫຍ່ມັນແຫຼະເຂົາເຮັດ ກ້າໄຕ່ບໍ່ ພໍ່ແມ່ ກ້ານີ້ ຂ້ອຍຊ່ຳນັ້ນເລີຍ ເຖິງວ່າແລ້ວບໍ່ທັນເຫັນ ນີ້ຊ່ຳຕຽງນີ້ ຊ່ຳຕຽງນີ້ແຫຼະ ໄກເດ້ ປະມານ 100 ແມັດ ວ້າວ ປະມານ 50 ນີ້ແຫຼະ 100 ກວ່າ ຖ້ວມບໍ່ ມັນຖ້ວມບໍ່ທາງ ໂອ້ ເຂົາເຮັດຂົວໄກ ເຂົາເຮັດຈັກໄກ ບໍ່ຖ້ວມ ແຕ່ວ່ານ້ຳນີ້ເຫຼືອປະມານ 20 30 ເຊັນ ກ້າໄຕ່ດອກ ມັນບໍ່ຊື່ ມັນໄປຂຸດ ມັນຊື່ແບກຈະລົງຫ້ວຍເນາະ ເຈົ້າ ນີ້ກໍໄດ້ ເຂົາເຮັດຫົວຢູ່ທາງຂ້າງນັ້ນກໍໄດ້ ປັດຕະເຂົ້າຮ້ອນຄັກແທ້ເດ້ ວ່າ ແຊບນະມື້ນີ້ນະ ຂ້ອຍເຮັດນະ ແຊບເນາະ ເຮັດໃຫ້ກິນນະ ຕຳບັກຫຸ່ງເຂົ້າໜຽວ ຄັນວ່າເປັນອັນນັ້ນກໍຄຳບໍ່ຄ້ານນະ ອຸ່ນປີ້ງໄກ່ພໍໃຫ້ມັນອຸ່ນຮ້ອນນະນະ ເອົາມາກໍໄດ້ແລ້ວ ແຕ່ເຮົາຊື້ມາກໍເຂົາຢູ່ໃນປີ້ງເຂົາຢູ່ ແຕ່ວ່າເພື່ອເຮົາມາມັນກໍເຢັນ ຕົວນ້ອຍນີ້ ໂອ້ຍ ແຊບໆ ໄປເດີ ໄປເດີ ຫິວເຂົ້າແລ້ວເດີ ນຳໝາກກອກ ເອົາໝາກກະເສກມາໄວໆເດີ ໄປເບິ່ງໝາກກອກ ໄປເອົາໝາກກະເສກ ແມ່ນບໍ່ ໄປເອົາໝາກກະເສກ ໝາກກອກຫຍັງສ່ວນມາກເຂົາກິນ ເອົານ້ຳ ໂອ້ ຫີນນີ້ ໂອ້ ຫີນ ແຊບ ເປັນຈັ່ງໃດລຸງ ຍັງພາກັນຊ່າກັນຢູ່ບໍ່? ແມ່ນວ່າເຫັນ ເຫັນ ພີ່ຜູ້ຊ່ວຍເວົ້າຮອດລູກຮອດເມຍເພິ່ນ ຮະ? ຂ້ອຍກໍບໍ່ເຫັນ ມີແຕ່ຄົນອື່ນເຫັນ. ຍັງວ່າເຫັນຢູ່. ປາກຕໍ່ປາກບໍ່? ມື້ຄືນນີ້ກະສວຍທອງ ນ້ອງສວຍທອງເຫັນ. ໃຜຢູ່ນະ? ວ່າຂຶ້ນມາເຮືອນລາວ. ນ້ອງສວຍທອງເຫັນແນວໃດ? ເຫັນນັ້ນເດ້ ເຫັນມາອັນນັ້ນແລ້ວມາຕົບໝອນຕົບຫຍັງໃສ່ ເຫັນເປັນເງົາກຸມກຸມຕີໝອນປຸປຸເລີຍ. ມາຫຍອກນ້ອງສວຍທອງບໍ່? ແມ່ນ. ບໍ່ໄດ້ຍິນນ້ອງຊາຍຫຼ້າວ່າດຶງໝອນອອກຈາກຫົວບໍ່? ແມ່ນບໍ່? ປານນັ້ນພຸ້ນບໍ່? ອ້າວ ນ້ອງຊາຍຫຼ້າ ຕີໝອນປຸປຸປຸ ຊວນລຸກບໍ່ຜິດເລີຍ. ນອນບໍ່ທັນ ຄົນກຳລັງຊິເຂົ້ານອນ ບັດເຮົາໄປບໍ່ເຫັນນະ. ຄືວ່າແຫຼະ ເຮືອນແຕ່ລະຫຼັງລາວໄດ້ເຂົ້າໄປເຮັດເບິດເດ້. ແມ່ນ. ລາວໄດ້ສ້າງນຳເບິດ. ຜູ້ຊ່ວຍນະ. ແມ່ນ. ນັບແຕ່ເຮືອນນ້ອງໝາຍ ເຮືອນນ້ອງດາວ ເຮືອນນ້ອງຊາຍຫຼ້າ ເຮືອນນ້ອງຖ້ວຍເນາະ. ແມ່ນ. ກະເບິດຄູ່ຫຼັງເດ້ຢູ່ຫັ້ນ ລາວໄດ້ເຂົ້າໄປເຮັດ. ຕ້ອງບອກລາວນຳແຫຼະ ລາວເຮັດອັນນີ້. ເຮືອນນ້ອງດາວ ຈິງໆແລ້ວລາວເຄີຍຢູ່. ບອກບໍ່ເຫັນລາວ. ຫຼືວ່າລາວຢາກໃຫ້ ບອກບໍ່ເຫັນລາວ. ບໍ່ເຫັນກໍຢ່າ ຄຳມາຫຼອກ. ເອີ້ນໃສ່ນຳລົງນະ. ເອີ້ນ ຕ້ອງເອີ້ນໃສ່. ເອີ ຂ້ອຍກໍບໍ່ໄດ້ປະໄດ້ຖິ້ມດອກ ຂ້ອຍກໍຊິເບິ່ງ ເຫັນ ເຫັນຄືເກົ່າແຫຼະ. ວ່າຢາກເຫັນນັ່ງຄຸຍກັນແບບຊີ້ນະ ຕໍ່ໜ້າ ຕໍ່ໜ້າ. ໂອ້ ບໍ່ເຫັນໄດ໋ ບໍ່ເຫັນດອກ ເຈົ້າບໍ່ເຫັນດອກ. ຊ່ຳໃດຊ່ຳໜຶ່ງພັດບໍ່ເຫັນເນາະ. ຜູ້ບໍ່ຢ້ານນີ້ແຮງບໍ່ເຫັນ. ເຈົ້າຕ້ອງ ຄືເຈົ້ານີ້ ເຈົ້າພັດບໍ່ໄດ້ຢ້ານເດ້. ໂອ້ ແຕ່ທອງກໍບໍ່ໄດ້ຢ້ານ. ລາວລັກບໍ່ໄດ້. ເຂົາບໍ່ບອກບໍ່ຢ້ານແທ້ໆ. ຕ້ອງບອກນຳ ຂ້ອຍກໍດູແລຄືເກົ່າຫັ້ນແຫຼະ. ໄປພິສູດເບິ່ງມື້ແລງເຮົາ. ໂອ້ ພິສູດກໍບໍ່ຢ້ານຂ້ອຍ ຄຳນັ້ນ. ບໍ່ບອດອີກ ບໍ່ບອດກໍຜູ້ໜຶ່ງ ລາວວ່າຊິໄປນຳ. ໂອ້ ເອີ ໄປນັ່ງຢູ່ເຮືອນລາວແລ້ວນະ. ນັ່ງຢູ່ເຮືອນໃດ ບໍ່ໃຫ້ຄົນໜີຈາກເຮືອນໃດ ຄົນໜີຈາກເຮືອນແຮງແລ້ວແຫຼະ ສັບຈອດກັນແລ້ວນະ. ລົງແລ້ວ ເອີ ໃຜກໍຢ້ານ. ດຽວນີ້ນະ ເຮືອນລາວບໍ່ໄດ້ມີຄົນຢູ່ເລີຍບໍ່? ກະມີຢູ່ ປັດ ບາງຫຼັງກະແບບບາງມື້ເຂົາກໍນອນ ບາງມື້ເຂົາກໍບໍ່ໄດ້ນອນ ເພາະວ່າເຂົາກໍໄປນອນໄຮ່ນອນນາເດ້. ຊ່ວງ ປົກກະຕິແທ້ບໍ່ຢາກໃຫ້ປະ. ບໍ່ຕ້ອງປະ ປົກກະຕິຕ້ອງອຸ່ນນອນໄວ້. ເອີ ຕ້ອງນອນ ສອງສາມ ສີ່ສາມຄົນ. ແຕ່ລະມື້ເອື້ອຍນ້ອງຕ້ອງມີນອນເພື່ອນເຂົາ. ນອນຜູ້ດຽວກໍບໍ່ໄດ້ອີກເດ້ເນາະ. ເອີ ນອນຜູ້ດຽວກໍບໍ່ໄດ້ ເຮົາຢ້ານມັນເດີມັນຫຍັງເດ້. ຕ້ອງມີຜູ້ນອນເພື່ອນ ນອນຫຼາຍໆຄົນ ສີ່ຫ້າຄົນ. ມື້ສູດຊຳລະເຮືອນ ຍັງຄູບໍ່ເຖິງບໍ່ ເອົາສາມອົງ. ບໍ່ແມ່ນ ບໍ່ແມ່ນ ຍັງບອກບໍ່ຖືກລາວຢູ່. ຍັງບອກບໍ່ຖືກ ຍັງເຮັດບໍ່ຖືກ. ເວົ້າບໍ່ຖືກລາວ ລາວຢ້ານປະຢ້ານຖິ້ມລູກລາວ ຜູ້ນັ້ນຜູ້ນີ້ ຢ້ານລາວມີຜູ້ ກໍບອກໝົດແລ້ວເດ້ ຜູ້ແພງ ເຮືອນຊານລານແປ້ນ ຂ້ອຍກໍບໍ່ຍາດລູກຍາດເຕົ້າເຈົ້າດອກ ເຈົ້າຊິໃຫ້ຜູ້ໃດ ໃຫ້ມາທໍ່ຄວາມຝັນຂ້ອຍ ກໍວ່າຊິໃຫ້ຜູ້ນັ້ນຜູ້ນີ້ ລູກຜູ້ນັ້ນຜູ້ນີ້ ລູກສາວຫຼ້າສາວຫຍັງກໍ ນຶກວ່າໃຫ້ເຂົາຢູ່ນຳກັນເນາະ. ເອີ ຫຼືວ່າໃຫ້ເຂົາຢູ່ນຳກັນກ່ອນ ເວລານີ້ເຂົາຍັງນ້ອຍ ໃຫ້ໃຫຍ່ແລ້ວຂ້ອຍກໍຊິມອບໃຫ້ຜູ້ນັ້ນຜູ້ນີ້ແຫຼະ ລູກເຕົ້າເຈົ້າ. ເວົ້າໃຫ້ມັນຖືກລາວ ເວົ້າ ໃຫ້ມັນຖືກໄດ໋. ຕ້ອງເອົານາງທຽມເດ້ ມັນຈັ່ງຄຸຍສື່ສານໄດ້. ເອີ ນາງທຽມອະ ໃຜເດ້ຊິໄປທຽມໃຫ້ບາດ. ເຮົາໄປເບິ່ງຊະກ່ອນ ແບບເຮົາ ເວົ້າ ເພາະວ່າຟັງເຈົ້າ ເຈົ້າເວົ້ານີ້ ວ່າຄົນເບິດບ້ານກໍເຫັນຜູ້ໜຶ່ງ ເພາະວ່າເຫັນຢູ່ບ່ອນຢູ່ປ່າຢູ່ດົງ ລາວກໍເຫັນບໍ່? ເຫັນ ໄປເຫັນຮອດຢູ່ປ່າ ຄົນຈວດກັນກໍບໍ່ຈັກແລະ. ບໍ່ ຢູ່ນາລາວເດ້. ເອີ ນາວ່າບໍ່ຊ່າງ ຕອນ ບ່ອນຢູ່ນາລາວ ນາທີ່ກໍເປັນປ່າດົງເດ້ເນາະລູກ. ຫວ່າງລາວຢູ່ ຫວ່າງລາວຢູ່ຫັ້ນແຫຼະ. ສ່ວນມາກລາວຊິພາຍຖົງສີແດງກັບນຸ່ງເສື້ອແຂນສັ້ນ ສີ ແຕ່ຄົນເຫັນແບບນັ້ນບໍ່? ຄົນຈະເຫັນແບບນັ້ນ ນຸ່ງສິ້ນ ໃສ່ເກີບແປະ ລາວມັກຍ່າງນຳທາງ. ເຮືອນນີ້ບໍ່ໃຫ້ປະທີ່ສຸດ ເຮືອນນີ້ຈຸດໜັກແທ້ ເຮືອນນີ້ປະ ບ່ອນລາວເສຍນະເນາະ. ເອີ ລາວມັກຍ່າງເລາະທາງ ເພິ່ນປະແລ້ວເອົາໂລດ. ເລາະສຽງຮ້ອງລາວ ລາວຊິເອີ້ນວ່າຊ່ວຍແດ່ ຊ່ວຍແດ່. ເອີ ຊ່ວຍເຮົາກໍຊ່ວຍເຈົ້າບໍ່ໄດ້ແລ້ວ ເຮົາກໍບອກແລ້ວ ລາວເອີ້ນ ເຮົາກໍຄິດຊ່ວຍ ເຮົາກໍບອກລາວນຳ. ເປັນຫຍັງໃຫ້ຊ່ວຍ ຍັງບໍ່ຈັກແນວເຮັດໄດ້ດຽວນີ້ ບອກໄດ້ຈັ່ງຢູ່ໄດ້ ຄຳບໍ່ບອກ. ຈັກວ່າລາວແບບວ່າ ໃນຄວາມຮູ້ສຶກລາວ ລາວຍັງທໍລະມານແຫຼະ. ລາວຍັງວົນວຽນຢູ່ໃນກັບການຢາກໃຫ້ຄົນຊ່ອຍເນາະ. ຍັງຢາກໃຫ້ຄົນຊ່ອຍນີ້ ອັນນັ້ນແຫຼະ. ຢ່າງລາວກໍຍັງຫ່ວງໃຍລູກເຕົ້າລາວຫັ້ນແຫຼ້ວ. ເປັນຫ່ວງ ຫຼືວ່າຍັງບໍ່ຮູ້ວ່າໂຕເອງເບິດລົມຫາຍໃຈບໍ່ ຫຼືວ່າແນວໃດເນາະ. ພວກນີ້ມັນ ພວກນີ້ຕາຍວ່ານີ້ມັນບໍ່ ວິນຍານບໍ່ທັນໄດ້ອອກ ໄປທາງໃດເນາະ ວິນຍານ ລົງກ້ຳເດ້ພວກນີ້ ຍັງບໍ່ຮູ້ໂຕບໍ່ເນາະ. ຍັງບໍ່ຮູ້ໂຕເດ້ ບໍ່ຄືລຸ້ນຜູ້ ຕ້ອງລະດັບ ຄືເພິ່ນເວົ້າຈັ່ງໃດກໍ 100 ວັນບໍ່ຈັ່ງຮູ້ 100 ວັນພຸ້ນແຫຼະ. ເອີ 100 ວັນ ເຮັດພັນສາເນາະ. ເຮັດບຸນຈົນຮອດມື້ເຮັດບຸນ 100 ວັນບໍ່? ເຫັນບໍ່ ຢູ່ໄທເຂົາຈັດງານ 100 ວັນໂລດເດ້ ງານບຸນເຂົາ. ຄືກໍລະນີລາວນີ້ ປະເຮັດບຸນໃຫ້ບໍ່ໄດ້ບໍ່? ໄດ້ບໍ່? ບໍ່ຮູ້ ບໍ່ຮູ້ ບໍ່ໄດ້ດອກ. ແບບຕັ້ງກອງບຸນນີ້ຍັງບໍ່ໄດ້ເນາະ. ບໍ່ໄດ້ດອກ ບໍ່ 3 ປີເນາະ 3 ປີ. ຕ່ວ່າເຮົາໃສ່ບາດອີ່ຫຍັງທຳມະດາເອີ້ນໃຫ້ໄດ້ເນາະ. ໄດ້. ໃສ່ບາດເອີ້ນໃຫ້ມາເອົາສ່ວນບຸນເດີ. ສ່ວນມາກຢູ່ໃນບ້ານນະ ເຂົາເພິ່ນມານັບຖືແບບອັນ ບ້ານນັບຖື 3 ປີຈຶ່ງເຮັດບາດດຽວ. ບາງບ້ານ ຕັກບາດຍານ້ຳເລີຍ ກໍບໍ່ໃຫ້ເອີ້ນ ຈັກເຂົາໄປເຮັດບ້ານອື່ນ. ບາງບ້ານເຂົາເຮັດ 3 ເດືອນ 3 ເດືອນເຂົາເຮັດ ເຂົາແກ້ກົນເອົານະ ໄປເຮັດຢູ່ທາດຢູ່ຫຍັງ ເຮັດຢູ່ທາດເລີຍ ເຮັດແບບສວດມົນເຮັດຫຍັງເຮັດຢູ່ທາດແລ້ວໃຫ້ນະ. ເຈົ້າໄດ້ ຖ້າມີເງິນນະ ຊວນເຂົາໄປເຮັດຢູ່ທາດ ແຕ່ວ່າຊີວິດສະຫວ່າງ ຢູ່ທາດ. ແມ່ນ. ເຮັດຢູ່ທາດໂພນນະບໍ່? ທາດໂພນ ຫຼືວ່າທາດອີ່ຫັງ ທາດອີ່ຫັງ. ສ່ວນມາກກໍພາເພິ່ນໄປ ມີແຕ່ສ່ວນຫຼາຍໄປກາບພະທາດອີ່ຫັງ. ອັນເຈົ້າພາ ອັນຜູ້ຊ່ອຍໄປຕະກີ້ບໍ່? ແມ່ນ. ລາວມັກໄປແຕ່ທາດອີ່ຫັງ. ບໍ່ ທາດໂພນ. ທາດໂພນ ທາດໂພນ ໄປ ເນາະ. ໄປຄຳສາບານຂອງເພິ່ນ ຈັກຊິເປັນແບບໃດ ເຮົາກໍບໍ່ຮູ້ຈັກວ່າ ຢ້ານບໍ່ທັນໄດ້ແກ້ ເປັນແນວໃດ ຄືບໍ່ທັນໄດ້ແກ້ເລີຍເດ້ ແຕ່ໄປນຳກັນ. ເພິ່ນໄປບົນໄວ້ ອັນເພິ່ນໄປບົນຢູ່ພຸ້ນບໍ່? ໄປກັບຜົວເພິ່ນບໍ່? ແມ່ນ ໄປນຳກັນນັ້ນແຫຼະ. ເພາະວ່າພາບທີ່ເຮົາເຫັນນີ້ ສອງຜົວເມຍເພິ່ນນີ້ ມາແລ້ວ ເວລາມາວຽກ ຫຼືວ່າໄປຫັ້ນໄປນີ້ ຊິຊອນຮູ້ຈັກກັນເນາະ ເນາະ. ແມ່ນໆ. ຊອນຮູ້ຈັກກັນ ສອງຜົວເມຍ ບໍ່ຄິດວ່າມັນຊິແບບເກີດແບບນີ້ຂຶ້ນ ແບບຊ່ຳຝັນເນາະ. ແມ່ນ ມັນ ບໍ່ຄິດວ່າລາວກໍຊິຄົນໂຫດຮ້າຍປານນັ້ນນະ ຜູ້ຊ່າງພຸດກໍໄດ້. ຄົນນີ້ຕົກຕະລຶງໝົດເຂດບ້ານເດືອເດ້ ເຂດໂພນເດືອນີ້ຖືວ່າສົນທະນາກັນວຶ້ນໆ ບໍ່ໄດ້ສົນທະນາເລື່ອງຫຍັງ. ອຶ້ງເບິດເນາະ. ອຶ້ງມາເລີຍ ເພາະວ່າເຂົາບໍ່ເຄີຍປະກັນຈັກເທື່ອ. ມາບ້ານຄ້າຍນີ້ກະ ຮ້ານບ້ານຄ້າຍນີ້ກະ ວ່າເຫັນຈັ່ງຊັ້ນເຫັນຈັ່ງຊີ້ ເຂົາເວົ້າວ່າ ແນວສ່ວນຫຼາຍເຂົາເຄີຍໄປນຳກັນ ແລ້ວເລີຍຄົນເຮັດໃຫ້ຄົນນີ້ນຶກພາບຕິດຕາຕະຫຼອດເລີຍ. ພາບຍັງຕິດຕາ. ຕິດຕາແຕ່ລະຄົນຫັ້ນນະ ແລ້ວປາກົດຂຶ້ນໃຫ້ເຫັນ ຜູ້ໃດນຶກກໍຜູ້ນັ້ນເຫັນ ຜູ້ໃດນຶກຜູ້ນັ້ນເຫັນ ນຶກພາບເຂົາເຄີຍໄປນຳກັນເດ້ ແລ້ວເຫັນ ສ່ວນຫຼາຍລາວມັກພາຍຖົງສີແດງຫັ້ນເນາະ ໃສ່ເສື້ອສີລາຍໜ້ອຍໜຶ່ງ ແຂນສັ້ນ. ໂອ້ ເນາະ. ແລ້ວຄົນຂາຍເຄື່ອງຂາຍຂອງກໍມັກເຫັນໄປແນວນັ້ນ ເພາະວ່ານຶກພາບຕິດຕາເລີຍ ແຕ່ລະວັນຕາຍນະ ຄົນນີ້ ບໍ່ແມ່ນຫຍັງໄດ໋ ຍ້ອນເປັນເຂົາຄຶດເດ້ຊະ ເຂົາຄຶດນຳລາວຫຼາຍໄປກໍໄດ້ ເລີຍເປັນພາບຕິດຕາເລີຍ. ມັນເປັນແນວນັ້ນແຫຼະ ສ່ວນຫຼາຍ. ຊຸມມື້ໜຶ່ງກໍງໍແງກໍວ່າເຫັນແລ້ວ ອັນນີ້ມັນຄຶດພາບ ເປັນພາບຕິດຕາເລີຍ. ແລ້ວກໍຊິເປັນຫ່ວງ ຄືພໍ່ເສີດວ່າ ຫ່ວງ ຄື ຫ່ວງນັ້ນແລ້ວ ຄືຂ້ອຍກໍຄຶດຢູ່ ຄືຂ້ອຍຄຶດໄປສ່ອງເບິ່ງ ໂອ້ ເລືອດໃນໃບໜ້າລາວຈະເຕັມໄປເລີຍເດີ ສີແດງເລີຍ. ເຫັນ. ຂ້ອຍກໍຍັງບໍ່ເຫັນ ໂອ້ຍ ເປັນຕາເຍືອງ. ເຈົ້າໄດ້ເຂົ້າໄປເບິ່ງບໍ່ ພາບຕອນລາວຢູ່ໃນ ເຂົ້າກັນເລີຍ ລາວຍັງສ່ຳນີ້ນະ ສ່ຳກົກ. ຫາກເຈົ້າບໍ່ກ້າເຂົ້າໄປເບິ່ງໃກ້. ແມ່ນ ຄ່ອຍແຕ່ໄກກໍຍັງຖືວ່າ ແດງໜັກເຄິ່ງໆຢູ່. ໜັກ ໜັກ ຂ້ອຍບໍ່ກ້າເຂົ້າເລີຍ. ຄວ່ຳໜ້າລົງບໍ່ ຫຼືຫງາຍຂຶ້ນ? ຫງາຍຂຶ້ນ. ຫງາຍອີກເນາະ ຫງາຍໜ້າເລີຍ. ຫງາຍໜ້າ. ງຶດອັນຊ່າງໂພດບໍ່ໜີຂ້າແລ້ວເນາະ. ນີ້ເດ້ ມັນຈອງມາເນາະ ໜີໄປມື້ໜຶ່ງກັບຄືນໜຶ່ງ. ເມຍລາວນະກ້ອມມາ ຂ້ອຍວ່າ ຂອງແນວນີ້ໜີບໍ່ໄດ້ ຢາກ ຊິໜີໄປໄດ້ ໄປມື້ໜຶ່ງກັບຄືນໜຶ່ງແຫຼະ. ເຈົ້າຊິວ່າບໍ່ໜີ ໜີແລ້ວ ຫາກມາບໍ່? ມາ ລາວໄປມື້ໜຶ່ງກັບຄືນໜຶ່ງແຫຼະ ຂ້າແຕ່ມື້ຕັກບາດ ຈະເລີກຕັກບາດ ເປັນມາມື້ໃໝ່ຈັ່ງຮູ້ຈັກວ່າ ເດ້ ລາວມາແລ້ວຫັ້ນ ວ່າລາວຕາຍ. ພຸ້ນໆ ມາແລ້ວພຸ້ນ ພຸ້ນ ທາງພຸ້ນແນມເບິ່ງໄກໆແດ່. ຖ້າບໍ່ນຳລາວ ລາວອີກໄປບອກຊາວບ້ານວ່າເມຍຂ້ອຍຕາຍແລ້ວ. ເວົ້າງ່າຍໆ ເມຍລາວເປັນຜູ້ກ້ອມເນາະ. ເຫັນລາວບໍ່ບອກຫາ ປານນີ້ຍັງບໍ່ຮູ້ ເຮົາເຮັດ ສ່ຳຊິເໝັນ ຈົນກິ່ນອອກໝົດແລ້ວເນາະ. ບໍ່ຮູ້ດອກ ບໍ່ ເພາະວ່າລູກລາວກໍຢູ່ໄທເບິດເນາະ. ແມ່ນ. ໝໍໜຶ່ງເພິ່ນນອນນາປະຈຳ. ເດັກນ້ອຍຈະນອນນາປະຈຳ. ໝໍໜຶ່ງເພິ່ນຢູ່ນາປະຈຳ ສອງໝໍເພິ່ນຢູ່ໄທເບິດ. ແມ່ນ ລູກລາວ. ແມ່ນໃຜລຸງແກ້ວ ເປັນຜົວມັນ ພໍ່ມັນແມ່ນໃຜ? ພໍ່ໃຜ? ກະເຜືອງ. ພໍ່ມັນນັ້ນເດ້. ພໍ່ໃຜ? ພໍ່ກະເຜືອງ. ກັນຕາຈັນທີເດ້. ຈັນທີ. ຈັນທີ ເອັນທີກໍເມຍຄູຈັນທະລາເດ້. ເອື້ອຍບໍ່ນະ? ເອື້ອຍກົກລະ ເມຍຄູຈັນທະລາ. ເມຍຄູຈັນທະລາ. ລາວເອົາເມຍມາເຮືອນບໍ່? ແມ່ນ. ລາວບໍ່ໄດ້ຢູ່ເຮືອນພໍ່ເຖົ້າເນາະ? ບໍ່. ເຂົາແມ່ລຸນ ເຂົາແມ່ລຸນຢູ່ເຮືອນເຂົາ. ແມ່ລຸນເຮືອນເຂົາ. ຢ່າເຮັດໜ້າແນວໃດ ເຈົ້າບໍ່ອາບນ້ຳ ອາບນ້ຳເດີ. ກະໂຕບັນຫາ ຫາກັນຍັງຈຸ້ຍ ກໍຄືຍັງບໍ່ທັນໄດ້ຄິດອອກວ່າແນວໃດຢູ່. ເອົາເນາະ ລົມກັນກັບເຂົາລຸງແກ້ວ ເຂົາລຸງເສີດ. ກໍຊິບໍ່ມີຫຍັງຫຼາຍພີ່ນ້ອງເອີຍ ຄລິບນີ້ກໍໄດ້. ເດ້ ຄຳຫຼ້າກໍເອົາໝາກກະຖິນມາເດ້. ວິດກັນຢູ່ ຕຽມໄດ້ພີ່ນ້ອງ ຈັ່ງວ່າຕຽງຊີວິດກັນ ຢູ່ເດີ ວິດຢູ່ດອກ ຢືນກິນບໍ່ໄດ້ບໍ່ ອ້ອມເລີຍ ຢືນເອົາ ຂ້ອຍນັ່ງເລີຍຊະ ແບບໃດກິນແບບທະຫານ ເໝາະສົມເລີຍຂ້ອຍ ຄືບົວຂາວຕີມວຍນີ້ບໍ່ ປຸບປັບ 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 ນັ່ງກໍຊິໄດ້ຢູ່ ໄດ້ເອີຍ ນັ່ງຄົນລະສອງຂ້າງ ດຽວກິນເຂົ້າກິນນ້ຳກ່ອນ ເຮັດວ່າເຂົ້າຍາວ ໂດຍ ໂດຍ ຈົບຄລິບກ່ອນ ກິນເຂົ້າໄດ້ບາດນີ້ ອັນນີ້ກ່ອນເດີພີ່ນ້ອງ ຄລິບນີ້ຊິພາກັນ